ສັ່ງ. ໂອ້ຍ ເຮົາກໍເບິ່ງໂຕທີ່ວ່າມັນອັນນັ້ນພຸ້ນແຫຼະ. ຢ່າດຶງແຂນກັນເດີ. ສອງສາມເທື່ອແລ້ວ. ແມ່ນບໍ່? ແມ່ນ. ມື້ນັ້ນກໍແຂນມັນຫຼຸດໂບກນະຮະ. ແມ່ນ. ໄປເອົາລູກມາຈັກໜ້ອຍ. ເຫັນບໍ່ມື້ ດື້ກວ່າໝູ່ນະ. ເຫັນບໍ່ ມື້ນັ້ນຫຼິ້ນກັບພໍ່ໄປແລ້ວ ແບບວ່າປວດແຂນ ແຂນມັນໄຫ້ເດ້ ມັນເຈັບແຂນ. ເອີ ຈະດຶງກັບເຈົ້າ ບໍ່ ເຂົາບໍ່ໄດ້ດຶງ ມັນແລ່ນ. ຄິງມັນຢາກ ຊິເອົາເງິນກ້ອນໃຫຍ່ໃຫ້ນ້ອງໄປກ່ອນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ມາພົບກັນ EP ທີ 2 ເດີ. ຕອນນີ້ກະຍັງບໍ່ທັນໄດ້ເມືອຮອດເຮືອນພີ່ນ້ອງເອີຍເນາະ, ຍັງຕໍ່ຢູ່ທີ່ເຮືອນນ້ອງໂອຍນີ້ແຫຼະເນາະ. ກະມື້ນີ້ກະຊິມາແຈ້ງຂ່າວດີນ້ອງເນາະ, ແຈ້ງຂ່າວດີຫັ້ນແຫຼະ. ມີຂ່າວດີເຂົ້າມາອີກແລ້ວພີ່ນ້ອງເອີຍ ມື້ນີ້ກະດີເນາະ. ເປັນຂ່າວດີພີ່ສັງ ກະຂ່າວດີເລື່ອງດິນນີ້ແຫຼະເນາະ, ດິນ ເຮືອນດິນຊານເນາະ, ບ່ອນທີ່ວ່າຊິຊື້ທີ່ດິນໃຫ້ນ້ອງນີ້ແຫຼະເນາະ. ມີງົບສົມທົບເຂົ້າມາອີກ ແລ້ວກະມີຂ່າວດີອີກ ຄ່າຂະຕົ້ມຂະໜົມນ້ອງເພິ່ນນັ້ນແຫຼະເນາະ. ຊິເປັນອີ່ຫຍັງ ຄ່າອີ່ຫຍັງແດ່ ກະດຽວຈັ່ງຕິດຕາມກັນນຳກັນພີ່ນ້ອງເອີຍເນາະ, ເບິ່ງໄປນຳກັນຍາວໆເດີເນາະ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ກົດຕິດຕາມ ແລ້ວກໍເບິ່ງໂຄສະນາໃຫ້ບ່າວລາວແດ່ເດີ, ແລ້ວກໍເບິ່ງຄລິບຍາວໆໃຫ້ແດ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນ FC ເນາະ ທັງຜູ້ເກົ່າແລະຜູ້ໃໝ່ເດີ, ວ່າຊິຢູ່ພາຍໃນແລະກໍຕ່າງປະເທດເນາະ, ເປັນຄົນລາວຄົນໄທກໍດີເດີພີ່ນ້ອງເດີເນາະ. ເບິ່ງຄລິບຍາວໆໃຫ້ແດ່ເນາະ. ຕອນນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ, ກຳລັງຄ້າຍຄ່ຳແລ້ວ ຕອນນີ້ກໍດີເນາະ, ຄ່ຳແລ້ວ ໃກ້ແລ້ວແຫຼະພີ່ນ້ອງເອີຍ. ໄປ ບໍ່ຫຼາຍເນາະ, ເຮົາຈັ່ງໄປພຸ້ນແຫຼະ ໄປຫານ້ອງເພິ່ນນຳກັນເນາະ. ຈັກເພິ່ນເຮັດປີສັງ ຊິຊອມຕົ້ນກ້ວຍບໍ່ອັນນັ້ນ? ປູກຕົ້ນກ້ວຍຈອງໃສ່ກັນຊະບໍ່? ຮະ? ເອີ ພີ່ມານັ່ງພີ້. ເອົ້າ ໂດຍ ສະບາຍດີ. ໄດ້ບໍ່ມຸມນີ້? ເອີ ນັ່ງນີ້ ນັ່ງນີ້ລະ. ເອີ ນັ່ງນີ້ ນີ້ ນີ້ ນັ່ງ. ເອົາດັງມາໃຫ້ບ່າວລາວບໍ່? ໂອເຄ ໂອເຄ ລົງໄປນັ່ງພຸ້ນ. ສະບາຍດີນ້ອງເອີຍ. ສະບາຍດີ. ເພາະວ່າດຽວບ່າວລາວຊິເຂົ້າໄປນັ່ງນຳກໍໄດ້ເນາະ, ເຂົ້າໄປນັ່ງນຳນ້ອງເພິ່ນກໍໄດ້. ພໍດີ ພໍດີອັນນັ້ນເນາະ, ພໍດີພາບງາມ ບັນຍາກາດ. ແມ່ນ ຊ່ຳນີ້ ໄປບໍ່ໃຫ້ຢູ່ມຸມດຽວກໍໄດ້ ຢູ່ຄົນລະມຸມ. ເຂົ້າຢູ່ພີ້. ເອີ ຈັກໜ້ອຍມັນຊິ ຊ້ຳ ມັນຊິ ພາບມັນຊິຊ້ຳກັນ ຢູ່ຄົນລະມຸມ. ຂໍໄມບ່າວລາວຂຶ້ນມາກ່ອນ, ຊິປິດໄມໂຕນີ້ໄວ້ກ່ອນ ເພາະວ່າບໍ່ໄດ້ໃຊ້ແລ້ວ. ຖ່າຍເຄື່ອງໃໝ່ແລ້ວ ບໍ່ໄດ້ໃຊ້ໄມ. ຄິດວ່າເປັນຂ່າວດີອີ່ຫຍັງນ້ອງໂອຍ? ຈັກ. ຮະ? ບໍ່ຮູ້. ເດົາດູຫາ. ໃຫ້ເດົາ. ເດົາ. ເດົາເບິ່ງດູ. ບໍ່ຈັກແນວເດົາ. ບໍ່ຈັກແນວເດົາ. ໂດຍ. ເອົ້າ ມາສ້າງວ່າແທ້ບາດ. ບໍ່ຈັກແນວເດົາ. ເອົາໃນຄວາມຄິດເຈົ້າວ່າ ຄິດວ່າຊິເປັນຫຍັງ? ໜູຢາກໄດ້ດິນບໍ່ຊະ? ກໍໄດ້ວ່າ ຕອນນີ້ເດີ ຂ່າວດີຊິມີງົບເຂົ້າມາບໍ່ ແນວນັ້ນແນວນີ້. ເອົາ ຄືບຸກບາບບຸກບາບ ຊິມີງົບຊື້ດິນຊື້ດອນເຂົ້າມາບໍ່ ຈັ່ງຊັ້ນຈັ່ງຊີ້. ບຸກບາບບຸກບາບ ເປັນຫຍັງ? ເບິ່ງ ຊິໄປນັ່ງເບິ່ງມຸມກ້ອງໃຫ້ແດ່ເດີ ຊິມານັ່ງນີ້ລະ. ຫຼືວ່າຊິໄດ້ງົບເຂົ້າມາເພີ່ມເຕີມບໍ່ ຫຼືວ່າຈັ່ງໃດ? ເພາະວ່າບໍ່ຈັກເນາະ ເພິ່ນວ່າ ບໍ່ຈັກແນວເດົາ. ບໍ່ຈັກແນວເດົາ. ຊິບອກຢູ່ບໍ່ແນວນີ້? ເອີ ຊິແຈ້ງຢູ່ບໍ່ແບບນີ້? ສົ່ງນີ້ ໃສ່ມື້ ຊັກມື້ນັ້ນເນາະ ແລ້ວກໍໃສ່ມື້ນີ້. ຄືຊິມັກແຮງສົ່ງໂຕນີ້. ກໍເອົາງ່າຍໆຊະ ອັນດັບແລກກໍແຈ້ງຂ່າວເລື່ອງງົບສົມທົບຊື້ດິນເຂົ້າມາກໍແລ້ວກັນເນາະ. ໄດ້ເງິນເຂົ້າມາອີກແລ້ວກ້ອນໜຶ່ງພີ່ນ້ອງເອີຍ. ກ້ອນໜຶ່ງ ເນາະ ອີກກ້ອນໜຶ່ງ. ຄຳວ່າກ້ອນນີ້ຄືຊິຫຼາຍໝື່ນຢູ່. ໂອ້ຍ ຫຼາຍຫັ້ນແຫຼະ. ຄຳວ່າກ້ອນໃດ ຄຳວ່າກ້ອນນີ້ກໍຫຼາຍບາດຢູ່. ແມ່ນບໍ່ນ້ອງເອີຍ? ໂດຍ. ນະ ແມ່ນຫຼາຍໝື່ນ ໄດ້ຫຼາຍບາດ. ມີງົບເຂົ້າມາອີກແລ້ວເນາະ. ແຕ່ເລື່ອງອັນງົບຊື້ດິນນີ້ບໍ່ທັນສະເຫຼີຍດອກ ບອກແຕ່ວ່າກ້ອນໜຶ່ງກ່ອນ ດຽວຈັ່ງຊິສະເຫຼີຍເນາະ. ດຽວຈັ່ງຊິສະເຫຼີຍ ບໍ່ວ່າໄດ້ ລໍຕໍ່ໄປອີກ ລໍກ່ອນ. ຕອນນີ້ຄືຊິສະເຫຼີຍອັນ ມີທັງຜູ້ຫຼັກຜູ້ໃຫຍ່ຄົນດຽວກັນນັ້ນແຫຼະ ທີ່ສົມທົບອັນຊື້ດິນເຂົ້າມານີ້ ແລ້ວກໍເພິ່ນຝາກເງິນມາໃຫ້ອີກສ່ວນໜຶ່ງ ມາໃຫ້ນ້ອງໂອຍນີ້ ເອົາໄປຊື້ກາງເກງເພີ່ມວ່າຊັ້ນ ເອົາໄປຊື້ກາງເກງເພີ່ມອີກ ຊື້ໄປຊື້ນັ້ນນີ້ ແລ້ວກໍທີແລກນະ ບ່າວລາວວ່າຊິຊື້ມາໃຫ້ນ້ອງເອງ ບໍ່ ໃຫ້ນ້ອງເພິ່ນໄປຊື້ເອງ ເພິ່ນວ່າມັນຈັ່ງຊິຖືກໃຈເຂົາ ໃຫ້ເຂົາໄປເລືອກເອົາເອງ. ຈຳນວນເງິນນະກໍ 700 ເພິ່ນຝາກມາ 700 ບາດ. ກໍແມ່ນລະຊື້ ເຮົາຊື້ກັບເຂົາຊື້ 700 ບາດເດ້ ບໍ່ແມ່ນ 700 ຫຼຽນເດ້ 700 ບາດ. ເຈົ້າເກົ່າເຈົ້າເດີມນີ້ແຫຼະ ທີ່ຝາກມາມື້ນັ້ນແຫຼະ ທີ່ນ້ອງເອົາໄປຊື້ກາງເກງຫັ້ນແຫຼະ. ເພິ່ນຝາກມາໃຫ້ມື້ນັ້ນກໍໄດ້ໄປຊື້ກາງເກງ ມື້ນີ້ເພິ່ນຝາກມາອີກ 700 ແຕ່ວ່າບ່າວລາວຊິເອົາເງິນກີບໃຫ້ ໃຫ້ນ້ອງເພິ່ນໄປຊື້ ທີ່ເຫຼືອກໍໄວ້ ເສື້ອໃໝ່ໆນີ້ມີໃສ່ຢູ່ບໍ່? ຄັນມີແລ້ວກໍບໍ່ຕ້ອງຊື້ຫຼາຍເດີ ເສື້ອນີ້ເດີ ມີສີ່ຫ້າໂຕ. ມີແລ້ວກໍບໍ່ຕ້ອງຊື້ຫຼາຍ. ຢ່າດຶງ ຢ່າດຶງ ຢ່າດຶງແຂນນ້ອງ ຢ່າດຶງແຂນນ້ອງ. ສົ້ງກະ ໂອ້ ໂຕເທົ່າໃດນ້ອງຊື້? 200,000 ປາຍ. 250,000 250,000 ກໍເປັນໄປໄດ້ກະ 250,000 250,000 ເປັນ 500,000 ບໍ່ຮອດໃດ ເງິນບໍ່ຮອດ 500,000 ໃດ. ເຮັດຫຍັງ ເຮັດຫຍັງຮອດ 500,000? ເອົາ ສົ່ງສອງໂຕເດ້. ສົ່ງສອງໂຕບໍ່ໄດ້ ບໍ່ໄດ້ໄດ້ເງິນ ບໍ່ຮອດ 500,000. ຄັນສັ່ງອອນລາຍເອົານະຊິໄດ້ ແຕ່ວ່າຊື້ໃນຕະຫຼາດນີ້ບໍ່ໄດ້. ສັ່ງອອນລາຍມັນບໍ່ຕົງປົກ. ຢ້ານບໍ່ຕົງປົກບໍ່? ແມ່ນ ເຄີຍ ໜຶ່ງ ສອງ ສາມ ສີ່ 400,000. ໂອ້ ຄືໂຊກດີແທ້ ກະເປົາໃໝ່ກໍໄດ້ບາດນີ້ ໄດ້ເງິນມາໃສ່ກະເປົາເລີຍ. ຊິໄດ້ໃສ່ກະເປົາຢູ່ບໍ່ນີ້? ເອົາໃສ່ກະເປົາສ່ວນໜຶ່ງເດີ ແລ້ວກໍໄປຊື້ກາງເກງສ່ວນໜຶ່ງ. ເອົ້າ ຈັບແລ້ວກໍຫຼຽວເບິ່ງກ້ອງ ຫຼຽວເບິ່ງໄປແລ້ວຊິແຄປເອົາເອງ ແລ້ວຊິຖ່າຍເອົາເອງດອກນະ. ມອບເງິນກ້ອນໃຫຍ່ໃຫ້ນ້ອງ. ເອົາເລັວ ໂອເຄ ດີໃຈນຳ. ໃສ່ກະເປົາໂລດບາດນີ້ ເອົາກະເປົາເງິນເຮົາອອກມາໃສ່ໂລດ. ເຮັງໆ ເຮັງໆ ວ່າຊີ້ ເຮັງໆ ໝານໆ ເຮັງໆ ໝານໆ ລ່ຳໆ ລວຍໆ ທັງຜູ້ໃຫ້ແລ້ວກໍຜູ້ຮັບ. ນັບ 400,000 ບໍ່? ເອີ ອັນນີ້ ເຮັດຫຍັງນະ ບໍ່ຄຳລຸງ ຊິເຮັດຫຍັງນະ? ເຮັງໆ ເຮັງໆ ເ ຮັງ ເຮັງໆ ລວຍໆ ທັງຜູ້ຮັບຜູ້ໃຫ້. ເທິງຜູ້ໃຫ້ ເທິງຜູ້ຮັບ ເທິງຜູ້ຮັບ ເທິງຜູ້ໃຫ້. ເຮັງໃຫ້ລວຍ ໂດຍ ໃຫ້ເຮັງໃຫ້ລວຍ ໃຫ້ຢູ່ດີມີແຮງນຳກັນເດີ FC ຜູ້ຫຼັກຜູ້ໃຫຍ່ກະ ເພິ່ນຊື່ວ່າພີ່ຈິວເນາະ ພີ່ຈິວຢູ່ຝັ່ງໄທຫັ້ນແຫຼະພີ່ນ້ອງເອີຍ ພີ່ຈິວຢູ່ຝັ່ງໄທ ຝາກເງິນມາໃຫ້ນ້ອງໂອຍ ເປັນນ້ຳຈິດນ້ຳໃຈເນາະ ເຫັນນ້ອງໂອຍເພິ່ນໄປຊ່ອຍບ່າວລາວໄຖນາມື້ນັ້ນແຫຼະ. ເພິ່ນກໍເລີຍວ່າກັບກາງເກງນີ້ແຫຼະ ຢ້ານນ້ອງເພິ່ນບໍ່ພໍໃຊ້ ກໍເລີຍໃຫ້ຊື້ອີກ ກໍຊື້ມາເພີ່ມອີກຕົວໜຶ່ງ ມາຜັດມາປ່ຽນກັນເດີ. ໂດຍ. ເອົາມາຜັດມາປ່ຽນກັນອີກຕົວໜຶ່ງ. ແມ່ນໄດ້ເລີກງາມຍາມດີ ໄດ້ເວລາຊິສະເຫຼີຍແລ້ວບໍ່ນີ້? ຍັງບໍ່ທັນສະເຫຼີຍດອກພີ່ນ້ອງເອີຍເນາະ ໃຫ້ມັນມືດກວ່ານີ້ຈັກໜ້ອຍກ່ອນ. ເຮັດໃຫ້ລຸ້ນນີ້ລະ. ເຮັດໃຫ້ລຸ້ນ ເຮັດໃຫ້ລຸ້ນ. ລູກຊາຍບ່າວລາວກໍເຈັບທ້ອງ. ໃຄຢູ່ໃນນີ້ນະ ເດັກນ້ອຍຫຼາຍເນາະ ນ້ອງໂອຍເນາະ. ອັນນີ້ນະ ບໍ່ວ່າລູກສາວເທືອງເບິດເລີຍບໍ່ ຫຼືວ່າມາແຕ່ໃນບ້ານນຳບໍ່? ມາແຕ່ໃນບ້ານສອງຄົນ. ເຂົາບໍ່ໄດ້ເຫງົາໃດ໋ ເດັກນ້ອຍແຖວນີ້ພີ່ນ້ອງເອີຍ ໝູ່ຄູ່ເຂົາຫຼາຍ. ກະດຽວບາດໜຶ່ງ ບ່າວລາວຊິມາເບິ່ງທາງນີ້ເນາະ ກໍຊິໄດ້ຮູ້ເວລານຳ ວ່າມັນເຖິງເວລາຊິເວົ້າຊິສະເຫຼີຍແລ້ວບໍ່. ໂອ້ ພາບຄືແຈ້ງແທ້ເນາະ ນີ້ແຈ້ງຢູ່ເດ້ພາບ. ເຫັນປ້າຂ້າງບ້ານນຳກໍບໍ່ເປັນຫຍັງເນາະ. ເບິ່ງໄປນຳກັນນີ້ພີ່ນ້ອງເອີຍ ວິຖີຊີວິດເຂົາເຈົ້າ ອັນນີ້ກໍດີ. ເອົາເລີຍເນາະ ສະເຫຼີຍເລີຍບາດນີ້ ງົບທີ່ວ່າເພິ່ນສົມທົບຊື້ດິນໃຫ້ນ້ອງໂອຍເຂົ້າມາອີກ ສຳລັບຜູ້ໃຫຍ່ຄົນນີ້ເດີ ຄົນດຽວກັນກັບທີ່ຝາກເງິນມາໃຫ້ 700 ນີ້ແຫຼະ ສົມທົບຊື້ດິນມາອີກ 1,500 ບາດເດີ 1,500 ບາດນີ້ ໂຫ ກໍຫຼາຍສົມຄວນເດ້ພີ່ນ້ອງເອີຍເນາະ. ອັນນີ້ຄືຄົນທີ່ວ່າ FC ຊິວ່າ FC ຕົວຍົງນ້ອງໂອຍກໍແມ່ນເດ້ ແບບຜູ້ຫຼັກຜູ້ໃຫຍ່ຕົວຍົງ ແລ້ວກໍແຟນພັນແທ້ໄດ້ ແຕ່ວ່າເພິ່ນຊ່ອຍເຂົ້າມາຫັ້ນນະ ເພິ່ນມີນ້ຳຈິດນ້ຳໃຈຫັ້ນນະ ແຕ່ລະຜູ້ຫ້າຜູ້ສິບນີ້ເພິ່ນກໍຊ່ອຍ. ຖ້າເກີດວ່າຜູ້ໃດທີ່ວ່າບໍ່ມີເນາະພີ່ນ້ອງເນາະ ທີ່ວ່າບໍ່ພໍມີຫັ້ນນະ FC ບາງຄົນເພິ່ນກໍຫາເຊົ້າກິນຄ່ຳ ຊັກໜ້າບໍ່ເຖິງຫຼັງ ຊັກຫຼັງບໍ່ເຖິງໜ້າ ກໍເບິ່ງຄລິບຍາວໆໃຫ້ບ່າວລາວນີ້ແຫຼະພີ່ນ້ອງເອີຍເນາະ ແລ້ວກໍແຊຄລິບໄປ ຝາກແຊຄລິບໄປໃຫ້ຜູ້ໃຫຍ່ໃຈດີໃຈບຸນທີ່ວ່າເພິ່ນມີກຳລັງຊັບຫຼາຍໆຫັ້ນນະ ໃຫ້ເພິ່ນໄດ້ຮູ້ໄດ້ເຫັນນຳເນາະ ເພິ່ນຍື່ນໄມ້ຍື່ນມືຫັ້ນນະ ເຂົ້າມາຊ່ວຍເຫຼືອທາງນ້ອງເພິ່ນ ໃຫ້ຄ່າດິນຄ່າດອນໃຫ້ມັນຄົບໄວໆ ໃຫ້ມັນຈົບໄວໆຫັ້ນແຫຼະ ພາສາບ້ານເຮົາກໍໄດ້ ໃຫ້ມັນພໍທີ່ຄ່າທີ່ດິນໄວໆ. ກໍຕອນນີ້ກໍເງິນທັງເບິດທັງມວນກໍຊິຕົກຢູ່ປະມານ 21,500 ບາດຫັ້ນເດ້ ມັນກໍຫຍັບໝໍ້ຈໍຈັນເຂົ້າມາແລ້ວເດ້. ບໍ່ແນ່ໄດ໋ ຈັກໜ້ອຍ ເພາະວ່າທາງນັ້ນກໍໄດ້ມາອີກແລ້ວ ທາງນີ້ໄດ້ມາອີກແລ້ວ ຕື່ມກັນ ຜູ້ລະເລັກລະນ້ອຍ ມັນຫາກພໍເອງມັນດອກເນາະ. ດີໃຈຢູ່ບໍ່ນີ້? ດີໃຈ. ເງິນສົມທົບຊື້ດິນກໍໃຫ້ ເງິນຊື້ກາງເກງກໍໃຫ້ ຈັກຊິເອົາສ່ຳໃດ ໄປທຳງານຈັກມື້ຈັ່ງຊິໄດ້ສ່ຳນີ້. ໂອ້ ຍອມ ພີ່ນ້ອງເອີຍ ດວງຄົນເຮົາເນາະ ວາສະໜານ້ອງໂອຍນີ້ຈັ່ງຊີ້ແຫຼະ. ຄົນເຮົາບໍ່ພໍໄດ້ມັນກໍໄດ້ເດ້ ບໍ່ພໍມີມັນກໍມີ ມັນເປັນບຸນວາສະໜາແຫຼະ ຫາກເປັນຈັ່ງຊັ້ນພີ່ນ້ອງເອີຍເນາະ. ກໍມີແຕ່ຝາກ FC ຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ ເປັນກຳລັງໃຈໃຫ້ ເປັນກຳລັງໃຈໃຫ້ ແລ້ວກະສົມທົບໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ມັນພໍໄວໆຫັ້ນແຫຼະ. ແຕ່ຄືທາງແມ່ຮັກເພິ່ນນີ້ກໍ ເພິ່ນກໍວ່າຊິລໍເປັນຄົນສຸດທ້າຍເພິ່ນ ບ່າວລາວກໍຊິບໍ່ເວົ້າໄປຫຼາຍ ອັນນີ້ກໍດີ ບໍ່ຢາກເວົ້າຫຼາຍ ຈັກໜ້ອຍບັດຊິ ຄົນອື່ນເພິ່ນ ຖ້າເກີດວ່າມີບາງຄົນເພິ່ນຢາກຊ່ອຍນ້ອງຢູ່ຫັ້ນນະ ຈັກໜ້ອຍເພິ່ນຊິແບບແນວໃດ ຫຼໍ່ໆຖອຍໆ ຫຼໍ່ໆຖອຍໆນະ ຊ່ອຍດີຫຼືບໍ່ຊ່ອຍດີ ເພາະວ່າບາງຄົນເພິ່ນກໍຊິວ່າ ໂອ້ຍ ນ້ອງໂອຍນີ້ ຢ້ານມີຄົນຊິຊ່ອຍຢູ່ດອກ ຢ່າງນັ້ນຢ່າງຊີ້ຫັ້ນນະ. ບໍ່ໃຫ້ຄິດແນວນັ້ນເດີພີ່ນ້ອງເດີເນາະ ບໍ່ໃຫ້ຄິດຈັ່ງຊັ້ນດອກ. ຫຼາຍຄົນແລ້ວມັນດີຫັ້ນນະ ຊ່ອຍກັນຜູ້ລະເລັກລະໜ້ອຍ ແລ້ວມັນດີ ມັນກໍພໍໄວ ແລ້ວກໍເອົາໄປເຮັດຢ່າງອື່ນຫັ້ນນະ ຖ້າວ່າມັນຈົບມັນພໍແລ້ວກໍດີ ເອົາໄປສົມທົບ ຫຼືວ່າໄປເຮັດທຶນເປັນຢ່າງອື່ນ ບໍ່ວ່າຊິເປັນອັນ ອີຫຍັງ ເຮັດກະຕຸກະຕັອບໃຫ້ນ້ອງເພິ່ນນັ້ນແຫຼະ ກໍໄດ້ຄືກັນ ອັນນີ້ກໍດີ ມັນກໍເຮັດຫຼາຍໆຢ່າງ ຍັງຂາດຫຼາຍຢ່າງ ຄືແມ່ເພິ່ນກໍວ່າຄືກັນແຫຼະ ຕອນນີ້ກໍຢູ່ກັບນ້ອງໄປກ່ອນ ທົນຢູ່ກັບນ້ອງໄປກ່ອນ ຢູ່ໃສກໍໄດ້ນ້ອງໂອຍ ຄັນເຮົາບໍ່ຂີ້ກຽດຫັ້ນນະ ພາສາໄທເພິ່ນເອີ້ນວ່າຂີ້ກຽດ ແຕ່ພາສາລາວເພິ່ນເອີ້ນວ່າຂີ້ຄ້ານ ຢູ່ໃສກໍໄດ້ ເຮົາຂະຫຍັນ ຢູ່ໃສກໍບໍ່ອົດຕາຍ ຢູ່ໃສກໍມີຄົນຮັກຄົນແພງ ຖ້າຢູ່ຖືກທີ່ເດ້ ຢູ່ບໍ່ຖືກທີ່ກໍທຳດີໃຫ້ຕາຍກໍບໍ່ມີຄວາມໝາຍຄືກັນເດ້ ແບບນີ້ກໍມີ ອັນນີ້ກໍເລື່ອງຈິງຄືກັນພີ່ນ້ອງເອີຍ ຢູ່ຖືກທິດຖືກທາງ ເພິ່ນກໍຮັກກໍແພງ ບາງທີເຮົາກໍເວົ້າຕົງໆ ພີ່ນ້ອງເອີຍເນາະ ເປັນຄົນທີ່ວ່າເວົ້າຕົງໆ ຍາຍຂ້າງບ້ານລາວຊິຫົດນ້ຳຈັກໜ້ອຍ ເດັກນ້ອຍຫຼິ້ນຫຼາຍ ສຽງດັງລາວວ່າ ກໍຄືທາງມື້ອື່ນນີ້ ທາງນ້ອງເພິ່ນຍັງບໍ່ທັນໄດ້ວ່າຊິໄປທາງໃດເນາະ ຍັງບໍ່ທັນໄດ້ມີວຽກວ່າຊິໄປທາງໃດ ແຕ່ບາງທີນີ້ ບ່າວລາວກໍເອົາວ່າຊິຫວ່ານເຂົ້າບໍ່ ຫຼືວ່າຊິໄປເກັບຮາກໄມ້ແບບນີ້ນະ ບ່ອນຊິປູກອ້ອຍຫັ້ນແຫຼະ. ກໍມີຢູ່ດອກວຽກອັນໃຫ້ເຮັດນະ ກໍຟັງເບິ່ງ ຖ້າວ່າເຮົາຫວ່ານເຂົ້ານີ້ ຫວ່ານບໍ່ໄດ້ດອກ ຄັນຝົນຕົກຫວ່ານບໍ່ໄດ້. ຕົວເກັບຮາກໄມ້ນີ້ຊິເກັບໄດ້ຢູ່ ຝົນຕົກກໍເກັບໄດ້ ເກັບກອງເນາະ ເກັບກອງໄວ້ ເກັບກອງໄວ້ຈູດຫັ້ນແຫຼະ ຝົນຕົກກໍເກັບໄດ້ແຮ່ງດີ ມັນຈັ່ງບໍ່ຮ້ອນ. ແມ່ນ ຄັນຝົນຕົກ ກໍຊິຫານ້ອງເພິ່ນຄືເກົ່າຫັ້ນແຫຼະ ເອົາໄປຊ່ອຍຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າທາງແມ່ເພິ່ນກໍເຫັນດີນຳເດ້ ໂດຍ ເຫັນດີນຳ ວ່າຖ້າເກີດວ່າມີວຽກມີການໃຫ້ນ້ອງເພິ່ນເຮັດນີ້ ໃຫ້ເອົາໄປເຮັດໂລດວ່າຊັ້ນ ບໍ່ຕ້ອງໃຫ້ນ້ອງນີ້ຢູ່ວ່າງໆ ແບບຄືໃຫ້ມີລາຍໄດ້ຫັ້ນນະ ໃຫ້ມີລາຍໄດ້ ໃຫ້ຮູ້ຈັກຫາແບບນັ້ນນະ ບໍ່ຢາກໃຫ້ຢູ່ວ່າງໆ ເພິ່ນວ່າ ຄັນເຮົາມີວຽກເຮັດມັນກໍດີ ເຮົາກໍມີລາຍໄດ້ເຂົ້າມາ ປະມານນີ້ແຫຼະ. ເລີ່ມມືດເຂົ້າມາແລ້ວເດີພີ່ນ້ອງເອີຍ ອັນນີ້ກໍດີ ກໍດີໃຈນຳນ້ອງເນາະ ທີ່ວ່າໄດ້ມີແບບ ໄປລົດໃຫຍ່ຄືມາລົດຈັກບາດນີ້. ໄດ້ມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນໄມ້ຍື່ນມືເນາະ ໃຫ້ການຊ່ວຍເຫຼືອສະໜັບສະໜູນມາຫັ້ນນະ ພີ່ນ້ອງເອີຍເນາະ ກໍດີໃຈ ອັນນີ້ກໍດີ ເຮົາກໍໄດ້ແຕ່ແນະນຳ ແລ້ວກໍເປັນສະພານບຸນໃຫ້ນີ້ແຫຼະ ພີ່ນ້ອງເອີຍເນາະ ເປັນສະພານບຸນ ແລ້ວກໍແນະນຳສິ່ງດີໆໃຫ້ນ້ອງເພິ່ນຫັ້ນແຫຼະເນາະ. ເອົາມາໃຫ້ເບິ່ງດູນະ ເພາະກ້ອງບ່າວລາວບໍ່ຄືກັນ. ໂດຍ ສະບາຍດີ. ໄປລັກໝາກມ່ວງຜູ້ໃດມາ? ບໍ່ ໄປລັກໝາກມ່ວງໃຜມາອີກແລ້ວ? ອໍ ລັກໝາກມ່ວງອ້າຍໝານ. ຄົນທ້ອງຄົນໄສ້ນີ້ມັນຢາກກິນແຕ່ສົ້ມເດ້. ເອົາ ເປີດກ້ອງໜ້າຄືມາດຳແທ້. ມາທາງໃດ? ພາກັນມາທາງໃດ? ແຕ່ນອກ. ເອົ້າ ລູກມານຳບໍ່? ມາ ມາ ມາ. ແຖວນັ່ງແກ. ບໍ່ແລ້ວ ເຮົາຊິເຮັດກິນ. ມານັ່ງພີ້ນະ. ເຂົ້າກໍຍັງບໍ່ໄດ້ອຸ່ນ. ເອີ ຊິເຮັດກິນບໍ່? ໄປ ໄປຊະ ໄປເຮັດກິນຫຍັງນີ້? ໄດ້ຫຍັງເຮັດກິນແລງນະ? ບໍ່ ສົ້ມກະຂາດຢູ່ບາດ. ປີ້ງປາ. ອໍ ຕົວະກັນບໍ່ດຽວນີ້? ເກີດເລື່ອງແລ້ວກະແຈເຮືອນລືມຢູ່ລົດເຂົາບາດນີ້. ເດ້ ນ້ຳໃນກອກຫັ້ນເດ້ ຫັ້ນນະ. ມີຖັງຢູ່ບໍ່ໃນຫັ້ນ ນ້ອງໂອຍ ມີບໍ່? ມີຄຸ ມີກະຖັງຢູ່ບໍ່? ຄຸດຳຕິ. ເອີ ຄຸດຳ ແມ່ນຢູ່ຫ້ອງນ້ຳບໍ່? ຄ່ຳມືດເຂົ້າມາທຸກທີທຸກທີແລ້ວເດີພີ່ນ້ອງເອີຍເນາະ. ນ້ອງໂອຍ ຈຳຊື່ໄດ້ຢູ່ບໍ່ ຜູ້ໃຫຍ່ໃຈດີນີ້? ເອົາເບິ່ງດູ ຊິລອງທົບທວນເບິ່ງວ່າມີສະມາທິຢູ່ບໍ່ ເພິ່ນຊື່ຈັ່ງໃດ? ຮະ? ພີ່ຈິວ. ເອີ ໄຄຢູ່ຊະ ເອີ ຍັງມີຄວາມຈຳຢູ່ ຍັງຄວາມຈຳດີຢູ່ເນາະ. ຈະນຳປະຊິວ່າເວົ້າກັນໄປເລື້ອຍໆ ປະຊິລືມຊື່ຜູ້ໃຫຍ່ໃຈດີອີກ. ບໍ່ແມ່ນເດ້ ເພິ່ນຊື່ພີ່ຈິວ ພີ່ນ້ອງເອີຍ ພີ່ຈິວຫັ້ນແຫຼະ ເປັນຄົນໄທເນາະ. ບໍ່ຮູ້ວ່າຢູ່ ຄົນໄທຢູ່ຕ່າງປະເທດນັ້ນແຫຼະ ທີ່ປະມານນັ້ນ ບອກແຄ່ນັ້ນ. ທີ່ວ່າສອງເທື່ອແລ້ວພີ່ນ້ອງເອີຍ ໃຫ້ການຊ່ວຍເຫຼືອ ແລະກະສະໜັບສະໜູນນ້ອງໂອຍເພິ່ນເຂົ້າມານີ້ນະ. ບາດນີ້ຊິໃຫ້ທາງນ້ອງເພິ່ນຂອບບຸນຂອບຄຸນເພິ່ນເດີ ພີ່ຈິວ ລອງເບິ່ງດູ. ເອົາ ເວົ້າ ຍົກມືຂຶ້ນ. ບໍ່ໃກ້ຕິ. ຂອບຄຸນ ຂອບຄຸນເດີພີ່ຈິວທີ່ຝາກໃຫ້ນ້ອງທຸກຢ່າງ ທຸກຢ່າງແຫຼະ. ໂດຍ. ຝາກເງິນຝາກຫຍັງມາໃຫ້ນ້ອງ ແລ້ວກໍຝາກມາສ່ຳໃດກໍໃຫ້ຄືນຮ້ອຍເທົ່າພັນເທົ່າ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ. ໂດຍ. ສຸຂະພາບເຂັ້ມແຂງ. ໂດຍ. ຍ່າງໄປທາງໃດກໍຕົກຂຸມເງິນຂຸມຄຳຫັ້ນແຫຼະ. ຍ່າງໄປທາງໃດກໍຕົກຂຸມເງິນຂຸມຄຳ. ໂດຍ. ໂອ້ຍ ຢາກ ໃຫ້ ໃຫ້ ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເນາະ. ແມ່ນ ອາຍຸໝັ້ນຂວັນຍືນ ເຂັ້ມແຂງ ເຂັ້ມແຂງ. ໃຫ້ຄົນ ແນວໃດບາດນີ້? ໃຫ້ຄົນແນວໃດບາດນີ້? ໃຫ້ຄົນຮັກຄົນແພງ. ໃຫ້ຄົນຮັກຄົນແພງໃຜ? ແພງນ້ອງຫັ້ນແຫຼະ. ໂອ້. ສາທຸ ສາທຸ. ຜູ້ເປັນສະພານບຸນໄດ້ບາດນີ້ ຢ່າລືມແທ້ໆ ຜູ້ເປັນສະພານບຸນ. ເປັນສະພານບຸນກັບບ່າວລາວນີ້ແຫຼະ. ໂດຍ. ໃຫ້ເປັນຫຍັງບ່າວລາວນີ້? ອ້າວ ຍັງງົງຢູ່ບາດນີ້ ໃຫ້ບ່າວລາວເປັນຫຍັງບາດນີ້? ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບເຂັ້ມແຂງເດີບ່າວລາວ. ເວົ້າຄືກັນນັ້ນແຫຼະ ອວຍພອນຄືກັນ. ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ. ເຈັບໄດ້ ຄວາມໄຂ້ມີ ໄປທາງໃດກໍເດີນທາງປອດໄພເລີຍ. ແມ່ນ ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງຄືກັນ. ໂດຍ. ນີ້ບໍ່ໃຫ້ລືມແທ້ໆເດີ ອັນນີ້ບໍ່ວ່າຊິເປັນໃຜກໍຕາມ ແມ່ນທີ່ວ່າເພິ່ນເປັນສະພານບຸນໃຫ້ເຮົາ ເຮົາກໍຕ້ອງຂອບຄຸນເພິ່ນນຳ ຄົນທີ່ເປັນສະພານບຸນໃຫ້ເດີ ຢ່າລືມແທ້ໆ. ຖ້າຂາດສະພານບຸນນີ້ ຄືເຮົາບໍ່ໄດ້ຮັບໂອກາດແບບນີ້ໄດ໋ ແມ່ນບໍ່? ໂອເຄ ພີ່ນ້ອງເອີຍ ກໍຊິໄດ້ຈົບຄລິບໄວ້ສ່ຳນີ້ແລ້ວເນາະ ມັນຄ່ຳມັນມືດແລ້ວ ເຮົາກໍຊິໄດ້ເມືອກ່ອນ ບາດນີ້ຫາເຮັດຢູ່ເຮັດກິນກ່ອນເນາະ ເພາະວ່າມາແຕ່ທາງນອກ ແລ້ວກໍມາແວ່ທາງນ້ອງເພິ່ນເລີຍຫັ້ນນະ ເນາະ. ອ່ະ ສະບາຍດີນ້ອງໂອຍ. ສະບາຍດີ. ໂດຍ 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 ສະບາຍດີ ສະບາຍ.